ສະບາຍດີ, ສຳລັບຄລິບມື້ນີ້ເຮົາຈະມາສອນໃນການສ້າງແບັກກຣາວເວັກເຕີ ພາບເວັກເຕີ. ພາບເວັກເຕີຈະມີຂໍ້ດີກໍຄື ຕ້ອງທຳຄວາມເຂົ້າໃຈກ່ຽວກັບເວັກເຕີກ່ອນ. ຕ້ອງບອກເລີຍວ່າອັນນີ້ກໍບໍ່ຮູ້ເລິກເຊິ່ງປານໃດ, ແຕ່ວ່າພໍເຂົ້າໃຈວ່າເວັກເຕີຄືພາບທີ່ເຮົາສ້າງຂຶ້ນມາ, ສ້າງຈາກເຄື່ອງມືຂອງ Illustrator ນີ້ແຫຼະ. ຈະເປັນພາບລາຍເສັ້ນບໍ ເປັນພາບທີ່ເຮົາແຕ້ມດ້ວຍເພັນທູອີ່ຫຍັງກໍແລ້ວແຕ່. ແຕ່ຂໍ້ດີຂອງພາບເວັກເຕີກໍຄືມັນຈະສາມາດໄປຂະຫຍາຍເປັນພາບໃຫຍ່ກໍໄດ້ ແລ້ວກໍໄຟລ໌ມັນຈະບໍ່ແຕກ, ຈະຍັງຢູ່ຄົງທີ່ຄືເກົ່າ ແລະ ຊັດເຈນຄືເກົ່າ. ຈະບໍ່ຄືພາບຖ່າຍຂອງເຮົາ, ພາບຖ່າຍຂອງເຮົາຖ້າໄປຂະຫຍາຍກັບໂປສເຕີຂະໜາດໃຫຍ່ ໄຟລ໌ມັນຈະແຕກ ຈະມົວ ຫຼືວ່າບໍ່ແຈ້ງ. ແຕ່ວ່າຂໍ້ດີຂອງເວັກເຕີກໍຄືມັນຈະຍັງຄົງທີ່ຄືເກົ່າ. ອັນດັບຕໍ່ໄປເຮົາມາເລີ່ມສ້າງກັນເລີຍເນາະ. ຈະສ້າງປະມານນີ້. ອັນນີ້ຄືພາບຕົວຢ່າງທີ່ເຮົາໄດ້ສ້າງມາແລ້ວ. ວິທີການງ່າຍໆກໍຄືເລີ່ມຈາກເຄື່ອງມືເພັນທູ ຕິກບາດໜຶ່ງ ໂຄ້ງດຶງແຂນ ຕັດ. ວິທີການຕັດແຂນຂອງມັນກໍຄືກົດປຸ່ມອັດໂຕເນດຄ້າງໄວ້ ແລ້ວເອົາເມົາສ໌ມາຈິ້ມທີ່ນີ້ ຈິ້ມລົງໄປ. ຈາກນັ້ນກົດປຸ່ມຄອນໂທລ ແລ້ວຈິ້ມໃສ່ພື້ນທີ່ວ່າງ. ເຮົາຈະບໍ່ເຫັນ ເພາະວ່າເຮົາບໍ່ໄດ້ເພີ່ມຂອບ. ຈາກນັ້ນເຮົາມາເພີ່ມຂອບໃຫ້ມັນ. ສ້າງອີກຫຼາຍໆຂອບ. ວິທີຕັດແຂນ ກົດປຸ່ມອັດໂຕເນດຄ້າງໄວ້. ເຮັດແບບນີ້ໄປເລື້ອຍໆເລີຍ. ເອົາປະມານສີ່ເສັ້ນກໍໄດ້ເນາະ, ບໍ່ຈຳກັດ. ຈາກນັ້ນມາເລືອກໃຊ້ເຄື່ອງມືສະມູດທູ ເພື່ອເຮັດໃຫ້ມັນລຽບນຽນ. ບ່ອນໃດມັນບໍ່ນຽນ ເຮົາກະໃຊ້ເຄື່ອງມືສະມູດທູຊ່ວຍ. ໃນກໍລະນີທີ່ຢາກໄປເສັ້ນອື່ນ ແມ່ນໃຫ້ກົດປຸ່ມອັດໂຕເນດຄ້າງ ເອີຍ ຂໍອະໄພ ກົດປຸ່ມຄອນໂທລຄ້າງໄວ້ ແລ້ວມາຈິ້ມໃສ່. ມັນກໍຈະກະເດັນມາເສັ້ນອື່ນ. ບໍ່ຈຳເປັນຈະຕ້ອງໄປປ່ຽນເມົາສ໌ ບໍ່ຈຳເປັນຈະຕ້ອງໄປປ່ຽນລູກສອນ. ຂໍອະໄພນຳຫຼາຍໆ. ຈາກນັ້ນທາສີເລືອກທັງໝົດ ແລ້ວມາທີ່ເມນູ Object ເລືອກ Blend ເລືອກ Blend Option ເພື່ອເຂົ້າມາຕັ້ງຄ່າ ຕັ້ງເປັນຄ່າທີສອງ ແລ້ວເລືອກຄວາມໜາຂອງເສັ້ນ ຫຼືວ່າຈຳນວນຂອງເສັ້ນ ເອົາ 78 ຫຼືວ່າແລ້ວແຕ່ກໍໄດ້. ຈາກນັ້ນເລືອກໂຕທີໜຶ່ງ ຄລິກໂອເຄ. ທີ່ຈິງໂຕທີໜຶ່ງກັບໂຕທີສອງກໍບໍ່ຕ່າງກັນ. ຈາກນັ້ນມາເຂົ້າທີ່ເມນູ Object ຄືນ ແລ້ວເລືອກ Blend ແລ້ວເລືອກ Make ເພື່ອຈະມາທຳການສ້າງ. ມັນຈະສ້າງໃຫ້ປະມານນີ້. ຈາກນັ້ນຫຍໍ້ຂະຫຍາຍ ຂໍອະໄພ. ຈາກນັ້ນມາຄລິກທີ່ເມນູ Object ແລ້ວເລືອກ Expand ໃຫ້ມັນ. ຄລິກໂອເຄອອກໄປ. ຫຍໍ້ຂະຫຍາຍ. ຈາກນັ້ນມາທຳການປ່ຽນສີໃຫ້ມັນ. ອັນນີ້ມັນຈະເປັນສີແດງຊ້ຳສົດ, ແຕ່ວ່າເຮົາຢາກປ່ຽນເປັນສີເກຣດຽນ ກໍຄືຈະມາຕິກທີ່ເກຣດຽນ ແລ້ວມັນຈະເປັນພາບຂາວດຳ. ຈາກນັ້ນເຮົາມາທຳການປ່ຽນສີໃຫ້ມັນ ຄືຈະເອົາສີຂຽວເຂັ້ມ ແລະ ຂຽວເຂັ້ມ ແລະ ເຫຼືອງ. ສຳລັບສີ ສຳລັບສະວັອດ ຖ້າຜູ້ໃດບໍ່ມີແມ່ນໃຫ້ເຂົ້າໄປເອົາທີ່ເຄື່ອງມື ໄປເອົາທີ່ເມນູ Window ເກຣດຽນຄືກັນ. ຖ້າຜູ້ໃດບໍ່ມີແມ່ນໃຫ້ໄປເອົາທີ່ເມນູ Window. ຈາກນັ້ນສ້າງອີກເທື່ອໜຶ່ງ. ກໍລະນີສ້າງ ເຮົາຈະເອົາເພັນທູຊ່ວຍສ້າງກໍໄດ້ ບໍ່ຈຳເປັນຈະຕ້ອງເປັນເພັນທູ ເອົາເພັນໂຊທູສ້າງກໍໄດ້. ຈະໄດ້ຢູ່ສີ່ເສັ້ນຄືກັນ. ໂຕນີ້ເຮົາບໍ່ຈຳເປັນຈະຕ້ອງໃຊ້ສະມູດທູຊ່ວຍສ້າງກໍໄດ້ ເພາະວ່າມັນລຽບນຽນຢູ່ແລ້ວ. ເລືອກ Blend ຕັ້ງຄ່າຄືເກົ່າ. ຈາກນັ້ນມາທຳການສ້າງເຂົ້າມາອີກເທື່ອໜຶ່ງ. ເລືອກ Make. ມັນຈະທຳການສ້າງ. ຈາກນັ້ນປ່ຽນສີ ທຳການປ່ຽນສີ ປະສົມສີຄືສີແດງສົດ ແລະ ສີແດງເຂັ້ມ. ດັບເບິນຄລິກເຂົ້າໄປ ຕົວນີ້ເຮົາຈະໄປເຮັດເປັນແດງເຂັ້ມ ຕົວນີ້ຈະເປັນແດງສົດ ເພີ່ມເຂົ້າໄປ. ຈາກນັ້ນມາສະຫຼັບດ້ານ ຈາກນັ້ນມາທຳການ expand ໃຫ້ມັນ. ເຮົາຈະໄດ້ແລ້ວປະມານນີ້. ຈາກນັ້ນຫຍໍ້ຂະຫຍາຍ. ທີ່ຈິງມັນບໍ່ຄືກັບຕົ້ນສະບັບກໍບໍ່ເປັນຫຍັງເນາະ ຂໍພຽງແຕ່ ທີ່ຈິງກໍບໍ່ມີໃຜດອກຊິເຮັດຄືຕົ້ນສະບັບອີແທ້ຈິງ ກໍຄືພຽງແຕ່ເຮົາຈະຮູ້ວ່າວິທີການເຮັດຂອງມັນນັ້ນມາຈາກໃສ ຕົວນີ້ຄືສຳຄັນສຸດ. ຈາກນັ້ນເຮົາຈະໄປຜັນຂະຫຍາຍ ຫຼືວ່າຄິດຫາໄອເດຍສ້າງແນວໃດ ຊິໃຫ້ມັນດຶງດູດຜູ້ຮັບຊົມຄລິບຂອງເຮົາ ກໍແລ້ວແຕ່ຜູ້ສ້າງເນາະ. ຂໍພຽງແຕ່ໃຫ້ເຮົາຮູ້ວ່າ ທີ່ໄປທີ່ມາຂອງການສ້າງພາບແບບນີ້ແມ່ນມາຈາກໃສ? ອັນນີ້ຄືຈຸດສຳຄັນຂອງມັນ ບໍ່ຈຳເປັນຈະຕ້ອງເປະໆຄືຕາມທີ່ເຮົາສ້າງກໍໄດ້ເນາະ. ຈາກນັ້ນມາທຳການຕັດຊິ້ນສ່ວນທີ່ເຫຼືອອອກໄປ ກໍຄືການໃຊ້ເຄື່ອງມື Create Clipping Mask ກໍຄືຈະຕັດຂອບເອົາແຕ່ສ່ວນທີ່ມັນຢູ່ໃນ Artboard. ຈາກນັ້ນເພີ່ມ Fill ໃຫ້ມັນ ລົບ Stroke ລົງໄປ. ເລືອກລູກສອນສີດຳ ທາສີເລືອກທັງໝົດ ເລືອກຄລິກຂວາ ເລືອກ Make Clipping Mask ຈະໄດ້ຢູ່ປະມານນີ້. ສຳລັບການສ້າງເວັກເຕີ ພາບເວັກເຕີ ກໍຈົບລົງພຽງເທົ່ານີ້. ຖ້າຫາກວ່າໝູ່ເພື່ອນຄົນໃດຂ້ອງຄາຕົວໃດ ກໍສາມາດສອບຖາມໄດ້ ຂໍ້ມູນຢູ່ທີ່ໜ້າຈໍ. ຂໍຂອບໃຈ. ພົບກັນຢູ່ທີ່ຄລິບ EP ຕໍ່ໄປ. ຝາກຕິດຕາມ ກົດໄລ ກົດແຊ ກົດ Subscribe.